ໂດຍ ໂອເຄທຸກຄົນເນາະ ກໍໄດ້ເຂົ້າມາຫານ້ອງເພິ່ນເປັນທີ່ຮຽບຮ້ອຍເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ສະບາຍດີ. ທຸກຄົນເນາະ ມາມື້ນີ້ກໍຖືວ່າປິດຫູປິດຕາແດ່ຈັກໜ້ອຍ. ນ້ອງເພິ່ນຈັ່ງວ່າຕົງໆ ກໍຄືຢາກໂຊມໆຈັກໜ້ອຍນ້ອງຫຼ້າເນາະ. ເປັນໃດນ້ອງຫຼ້າ? ຮະ ເມື່ອຍກັບງານແຮງບໍ່? ໂດຍ. ໂອ້ ສຽງກໍປ່ຽນມາທຸກຄົນມື້ນີ້. ເປັນແນວໃດ? ເປັນຫວັດເປັນໄອ ເປັນໄຂ້ເປັນໜາວບໍ່? ເຈັບຄໍໜ້ອຍໜຶ່ງ. ເຈັບຄໍໜ້ອຍໜຶ່ງເນາະ ທຸກຄົນເນາະ. ວ່າສຽງຈັ່ງປ່ຽນໄປ. ກໍຖືວ່າມື້ນີ້ກໍບໍ່ໄດ້ເຮັດງານ. ໂດຍ. ໂອ້ ລາພັກພຸ້ນບໍ່? ລາອອກເລີຍ ເພາະວ່າແມ່ບໍ່ສະບາຍ ບໍ່ມີຄົນເບິ່ງ ນ້ອງກໍເຂົ້າໂຮງຮຽນກັບອ້າຍ. ໂອ້ ຄືກໍເລີຍແບບມາຢູ່ບ້ານເລີຍຊະ ມັນຍາກຫັ້ນນະ ກົບໄປກົບມາ. ຄືທາງແມ່ເພິ່ນຍັງບໍ່ທັນເຊົາ. ໂດຍ. ໂອ້ ຍັງບໍ່ທັນເຊົາ. ແມ່ນແລ້ວເນາະ ນ້ອງໄປເຮັດງານເພິ່ນຢູ່ສະຫວັນເນາະ. ແມ່ນ. ບັດແມ່ເພິ່ນຢູ່ທາງເຊໂນ ມັນກະຍາກເນາະ ໃນການທີ່ແບບວ່າຜູ້ທີ່ດູແລເພິ່ນ ຄຳວ່ານ້ອງເພິ່ນເຂົ້າໂຮງຮຽນແມ່ນບໍ່? ໂດຍ. ກໍເລີຍຕັດສິນໃຈອອກເລີຍ. ໂດຍ. ຖ້ານ້ອງອອກວຽກຈັ່ງຊີ້ແຫຼະ ສົມມຸດຄ່າໃຊ້ຈ່າຍຮັກສາແມ່ເດ້ນ້ອງຫຼ້າ? ກະໃຜຊິຍື່ນບັດນີ້? ເອື້ອຍ ມີແຕ່ເອື້ອຍພຸ້ນ. ອໍ ຄ່າໃຊ້ຈ່າຍນີ້ ປັດຈຸບັນນີ້ທາງເອື້ອຍເພິ່ນຮັບຜິດຊອບຢູ່ແມ່ນບໍ່? ໂດຍ. ຄືນ້ອງອອກວຽກມາໄດ້ຈັກມື້ແລ້ວ? ປະມານ 3-4 ມື້ແລ້ວ. 3-4 ມື້. ໂອ້ ຖືວ່າມາດູແລແມ່ເນາະ. ໂດຍ. ຄືເພິ່ນປ່ວຍເປັນໂລກຫຍັງນ້ອງຫຼ້າ? ເພິ່ນເປັນອັນມະເຮັງ. ມະເຮັງ. ໂດຍ ແລ້ວກະໂລກກະເພາະ. ໂອ້ ໂອ້ ເພິ່ນເປັນມາດົນແລ້ວບໍ່ ມະເຮັງ? ຫາກະເປັນ. ຫາກະເປັນ ແຕ່ວ່າແບບກະມີວິທີຮັກສາຢູ່ລະວ່າບໍ່? ໂດຍ ກະມີ ແຕ່ວ່າຄ່າໃຊ້ຈ່າຍແພງ ເພິ່ນກະວ່າ ແບບວ່າວິທີນະມີ ແຕ່ວ່າເງິນຕ້ອງເຖິງແມ່ນບໍ່? ໂດຍ. ແຕ່ອັນນີ້ເງິນຍັງບໍ່ທັນເຖິງຫັ້ນນະ ກະມີແຕ່ກິນຢາອີ່ຫຍັງໄປກ່ອນ. ກິນຢາຮັກສາບັນເທົາອາການ. ໂດຍ ໂດຍ. ກໍເລີຍວ່າຕັດສິນໃຈອອກມາດູແລແມ່ຊະເນາະ. ໂດຍ. ຄັນວ່າເຮົາຊິທ່ຽວໄປທ່ຽວມາ ບັດມັນລຳບາກໃນການເດີນທາງເນາະນ້ອງຫຼ້າ. ແມ່ນ. ເສຍຄ່າລົດອີກເນາະ. ໂດຍ. ໂດຍ ຄືທາງນ້ອງນິນີ້ເນາະ ເປີດໃຈໄປຮອບທີ່ແລ້ວ ຈົນມາເຖິງປັດຈຸບັນນີ້ນະ ມີຄົນຖືກໃຈແລ້ວບໍ່? ຍັງ. ຍັງບໍ່ມີບໍ່? ໂດຍ. ມີຄົນລົມຢູ່ບໍ່ຊະທຸກມື້ນີ້? ບໍ່ມີ. ເອົ້າ ບໍ່ມີເລີຍບໍ່? ໂດຍ. ໂອ້ ເປັນຈັ່ງໃດນ້ອງຫຼ້າ? ຄືວ່າບໍ່ມີ. ເພິ່ນງຽບຫັ້ນນະ ນ້ອງກະທັກຖາມກິນເຂົ້າອັນນັ້ນນີ້ນັ້ນ ແລ້ວກະເພິ່ນກະງຽບ ເພິ່ນກະບໍ່ຕອບໃຫ້ ນ້ອງກະຢ່າ. ໂອ້ ສະແດງວ່າເພິ່ນນີ້ກະບໍ່ຕ້ອງການທີ່ສື່ສານກັບເຮົາແລ້ວເນາະ. ໂດຍ. ຢ້ານວ່ານ້ອງແບບເພິ່ນທັກມາແລ້ວນ້ອງບໍ່ມີເວລາຄຸຍກັບເພິ່ນ ບໍ່ແມ່ນເນາະ? ບາງທີນ້ອງກະບໍ່ມີ ນ້ອງກະບອກເພິ່ນໄປຫັ້ນນະ. ໂດຍ. ໃຫ້ເຂົ້າໃຈໄວ້ຫັ້ນນະ. ແຕ່ວ່າປັດຈຸບັນນີ້ກໍພໍມີເວລາລົມແລ້ວເນາະ. ໂດຍ. ເພາະວ່າອອກວຽກມາແລ້ວເນາະ. ແມ່ນ. ຄືນ້ອງນິນີ້ຍັງບໍ່ມີຄົນຖືກໃຈ ແລ້ວກໍຍັງບໍ່ມີໃຜເປັນຊູ້ເປັນແຟນແມ່ນບໍ່? ແມ່ນ. ສະແດງວ່າສະຖານະຫົວໃຈຍັງວ່າງເນາະ. ໂດຍ. ໂດຍ ຄືມື້ນີ້ເອື້ອຍມາກໍຄືມາຕາງໜ້າ FC ຫຼືວ່າຕາງໜ້າທາງອ້າຍຮັກຢູ່ທາງໄກເນາະ ເພິ່ນໜ້າຈະຢູ່ສະຫະລັດອາເມລິກາພຸ້ນແຫຼະ. ໂອ້ ເພິ່ນເຫັນຄລິບນ້ອງກໍເລີຍວ່າສົນໃຈ ຢາກໂອ້ຢາກລົມ ຢາກທຳຄວາມຮູ້ຈັກ ກໍເລີຍໃຫ້ເອື້ອຍນີ້ມາສອບຖາມວ່າ ປັດຈຸບັນນີ້ນີ້ນ້ອງມີຄົນຮັກແລ້ວບໍ່? ກໍຖືວ່າທາງນ້ອງກໍຖືວ່າໂສດເນາະ. ໂດຍ. ທາງອ້າຍເພິ່ນກໍຍັງມີສິດຢູ່ເນາະ. ໂດຍ ກໍລອງລົມກັນເບິ່ງເນາະນ້ອງຫຼ້າເນາະ. ໃນການທີ່ເຂົ້າມາທຳຄວາມຮູ້ຈັກນີ້ ເພິ່ນກໍບໍ່ໄດ້ເຂົ້າມາຊື່ໆດອກ ເພິ່ນກໍມີນ້ຳຈິດນ້ຳໃຈມາໃຫ້ເນາະ. ໂດຍ. ໄວ້ເຕີມບັດບໍ ຫຼືວ່າໄວ້ຊື້ປາແດກແປ້ງນົວບໍເນາະ. ອາດຈະບໍ່ຫຼາຍ ແຕ່ວ່າເປັນນ້ຳໃຈເພິ່ນເນາະນ້ອງຫຼ້າ. ໂດຍ. ນ້ຳໃຈເບື້ອງຕົ້ນ ໃນການທີ່ວ່າເພິ່ນເປັນຜູ້ໃຫຍ່ຜູ້ໜຶ່ງເນາະ. ໂດຍ. ເພິ່ນກໍເຮັດງານລາຍໄດ້ເພິ່ນກໍພໍໄດ້ພໍມີຫັ້ນນະ. ໂດຍ. ເຫັນນ້ອງກໍເຮັດງານແດ່ ແບບຕ້ອງດູແລແມ່ແດ່ເນາະ ເພິ່ນກໍເຫັນໃຈນ້ອງຢູ່ ກໍລອງຄຸຍເບິ່ງກັບນ້ອງຫຼ້າເດີ. ໂດຍ. ໂດຍ ກໍເປັນຈຳນວນເງິນ 1,000 ບາດເນາະນ້ອງຫຼ້າເນາະ ແຕ່ວ່າເປັນເງິນກີບມາເນາະ ກະ 680,000 ເນາະນ້ອງຫຼ້າເນາະ. ໂດຍ ມອບໃຫ້ເລີຍເດີ. ໂດຍ ກໍຖືວ່າເງິນຈຳນວນນີ້ກໍເຖິງນ້ອງນິເນາະ ເຖິງມືນ້ອງນິເປັນທີ່ຮຽບຮ້ອຍແລ້ວເນາະນ້ອງຫຼ້າເນາະ. ເປັນຈັ່ງໃດ ດີໃຈຢູ່ບໍ່ນ້ອງຫຼ້າ? ໂດຍ ດີໃຈ. ໂດຍ ຍັງບໍ່ທັນໄດ້ໂອ້ໄດ້ລົມກັນເນາະ. ໂດຍ. ນັບຕັ້ງແຕ່ມື້ນີ້ເປັນຕົ້ນໄປກໍອາດຈະໄດ້ລົມກັບເພິ່ນ ທຳຄວາມຮູ້ຈັກ ກັນ ລອງລົມກັນເບິ່ງນ້ອງຫຼ້າ ເພື່ອວ່ານິໄສໃຈຄໍເຮົາເຂົ້າກັນໄດ້ ໃນອະນາຄົດອາດຈະເປັນຊູ້ເປັນແຟນກັນກໍມີເນາະ. ໂດຍ. ເກັບໄວ້ນ້ອງຫຼ້າ ເກັບໄວ້ນ້ອງຫຼ້າ. ໂດຍ ອ່ະ ເກັບໄວ້ເດີນ້ອງຫຼ້າ. ມັນຈະເມື່ອຍ ຖືໄວ້ນະ. ເຮົາມອບເປັນທີ່ຮຽບຮ້ອຍແລ້ວ. ໂດຍ. ໂດຍ. ຄືນ້ອງນີ້ກະບໍ່ມີໃຜສັກຄົນແມ່ນບໍ່? ໂດຍ. ບໍ່ມີແທ້ເນາະ? ໂດຍ ບໍ່ມີແທ້. ໂດຍ ໂດຍ ກໍຄືໃນຊ່ວງນີ້ຖ້າວ່າໄດ້ລົມກັບໃຜສັກຄົນກໍໜ້າຊິມີເວລາແລ້ວບັດນີ້ເນາະ. ໂດຍ. ຖ້າຊິບໍ່ມີກໍເປັນຊ່ວງໜ້ອຍເນາະ ຄືເວລາ ຖ້າວ່າຈະບໍ່ມີເວລາ ແຕ່ສະເພາະເວລາດູແລແມ່ແມ່ນບໍ່? ໂດຍ. ທຸກຄົນກໍລອງລົມກັນລອງເບິ່ງເນາະ ບາງທີເພິ່ນອາດຈະເຂົ້າມາທຳຄວາມຮູ້ຈັກກັບນ້ອງ ແຕ່ກະຄວາມເປັນຈິງແລ້ວກະຈະຮັກຈະແພງ ຈະເປັນຊູ້ເປັນແຟນ ກະຂຶ້ນຢູ່ກັບການເວລາທີ່ເຮົາໄດ້ລົມກັນເນາະ. ໂດຍ. ວ່າການໂອ້ການລົມ ຈິດໃຈເຮົາ ຄວາມຄິດເຮົາ ມັນຊິຕົງກັນຫຼືບໍ່ເນາະ. ມາມື້ນີ້ກໍຖືວ່າອາກາດໜາວອີກແລ້ວທຸກຄົນ. ກິນຢົງກິນຢາຢູ່ບໍ່ ທີ່ວ່າເຈັບຄໍ? ໂດຍ ກິນແລ້ວ. ຕ້ອງດູແລສຸຂະພາບນຳເນາະ. ນ້ອງຕ້ອງກິນຢົງຢາໃຫ້ເຊົາ ເພາະວ່ານ້ອງຕ້ອງດູແລແມ່ ວ່າຊັ້ນຊະ. ໂດຍ. ສົມມຸດວ່າຖ້ານ້ອງປ່ວຍ ອີກຜູ້ໜຶ່ງບໍ່ມີຜູ້ດູແລແມ່ໄດ້ບັດນີ້. ນ້ອງກໍເຂົ້າໂຮງຮຽນ. ນັ້ນແຫຼະ. ໂດຍ ທາງເຖົ້າພໍ່ໄປໃສຊະນ້ອງຫຼ້າ? ພໍ່ເພິ່ນກະອອກໄຮ່ອອກນາເຮັດວຽກຂອງເພິ່ນຫັ້ນນະ. ເພິ່ນກໍມີວຽກຂອງເພິ່ນຄືກັນເນາະ. ໂດຍ. ໂດຍ ຕ່າງຄົນຕ່າງມີວຽກມີງານເນາະ. ໂດຍ ຈະເປັນກຳລັງໃຈໃຫ້ທັງນ້ອງ ໃຫ້ທັງແມ່ເພິ່ນຫາຍໄວໆເນາະນ້ອງຫຼ້າເນາະ. ໂດຍ. ສ່ວນເລື່ອງສະຖານະຂອງຫົວໃຈນີ້ກະປ່ອຍໃຫ້ໄປຕາມເວລາເນາະນ້ອງຫຼ້າເນາະ. ໂດຍ. ຖ້າວ່າຮອດມື້ຮອດຍາມອາດຈະມີເອງເນາະ. ໂດຍ. ແຕ່ວ່າໜຸ່ມໆຄົນອື່ນທີ່ວ່າເຫັນຄລິບນີ້ນີ້ຍັງມີສິດຢູ່ບໍ່? ໂດຍ. ຍັງມີຢູ່ເນາະ. ລອງເຂົ້າມາທຳຄວາມຮູ້ຈັກເບິ່ງ. ທາງຕິດຕໍ່ນີ້ຍັງຄືເກົ່າແມ່ນບໍ່? ໂດຍ. ລາຍເກົ່າເນາະ. ໂດຍ. ແອັບເກົ່າເນາະ. ແມ່ນ. ໂດຍ ຄືທາງນ້ອງມາບ້ານນີ້ກະມາເບິ່ງແມ່ນີ້ ຖືວ່າບໍ່ໄດ້ໄປດິນທາງໃດແມ່ນບໍ່? ບໍ່ໄດ້ໄປໃສ. ນ້ອງກໍມັກໄປດິນຢູ່ບໍ່ນ້ອງຫຼ້າ ກາງຄ່ຳກາງຄືນແບບນີ້ຫັ້ນນະ? ບໍ່ໄດ້ສູ່ໄປປານໃດ. ດົນໆໄປເທື່ອຫັ້ນນະ. ໄປດົນໆໄປເທື່ອເນາະ. ດົນໆກໍອອກໄປຄາຍຄຽດຜ່ອນຄາຍເນາະ. ແມ່ນ. ຕາມສະໄຕໄວລຸ້ນເຮົາຫັ້ນແຫຼະ. ອອກງານມາຈັ່ງຊີ້ ເງິນຕິດໂຕມາຫຼາຍປານໃດນ້ອງຫຼ້າ? 2 ລ້ານກີບ. 2 ລ້ານກີບ ເປັນເງິນເດືອນຂອງເຮົາບໍ່? ແມ່ນ. ແບບໄດ້ເງິນເດືອນປຶບແລ້ວກະອອກແມ່ນບໍ່? ໂດຍ. ຄືການອອກນີ້ບອກເພິ່ນລ່ວງໜ້າຢູ່ບໍ່ນີ້? ບອກ. ໂອ້. ເຮົາກໍຕ້ອງ ເຮົາອອກແບບຖືກຕາມແບບພິທີມີຫັ້ນເນາະ ບອກເພິ່ນລ່ວງໜ້າ ເພື່ອໂອກາດໜ້າເຮົາຢາກໄປທຳງານກັບເພິ່ນອີກເນາະ. ຄິດເສຍດາຍຢູ່ບໍ່ກັບງານໂຕນີ້? ເສຍດາຍຢູ່. ເສຍດາຍຢູ່ເນາະ. ຄືແບບໄປພົວພັນແລ້ວ ຄືນ້ອງນີ້ກະເປັນເນາະ ໄດ້ອາຊີບຢ່າງນັ້ນເນາະ ຊັ້ນຊະເນາະ. ໂດຍ. ໄປສ້າງ ແຕ່ເຮົາກໍມີເຫດຈຳເປັນກວ່ານ້ອງຫຼ້າເນາະ. ແມ່ນ. ແລະ ຈັ່ງໃດ ຄືແມ່ເພິ່ນບໍ່ສະບາຍ ເພິ່ນຕ້ອງໄດ້ຄະລຳແນວຢູ່ແນວກິນແມ່ນບໍ່ນີ້? ໂດຍ ຄະລຳ. ຫຼັກໆສິ່ງທີ່ເພິ່ນກິນໄດ້ມີຫຍັງແດ່ນ້ອງຫຼ້າ? ຊີ້ນແຫ້ງແລ້ວກໍປາ. ຊີ້ນແຫ້ງຫຍັງ? ຊີ້ນແຫ້ງຄວາຍກັບງົວກໍໄດ້ ໝູກໍໄດ້. ໂອ້ ຂໍເປັນຊີ້ນແຫ້ງເນາະ. ປາກໍໄດ້ທຸກຊະນິດບໍ່? ປາໄດ້ແຕ່ປາປາກ. ປາປາກຢ່າງດຽວແມ່ນບໍ່? ໂດຍ. ໂອ້ ປາອື່ນແມ່ນບໍ່ໄດ້. ໂດຍ ໄດ້ສ່ຳນີ້ບໍ່ ສິ່ງທີ່ເພິ່ນກິນໄດ້ນະ? ໂດຍ. ນອກນັ້ນຄະລຳເບິດ. ແມ່ນ. ໂອ້ ຕ້ອງກິນຊີ້ນແຫ້ງ ຕ້ອງກິນປາ. ທຸກມື້ໄດ້ໃສ ເພິ່ນກິນຫຍັງຫຼັກໆທຸກມື້ນີ້? ຍັງກິນຊີ້ນແຫ້ງ. ຊີ້ນແຫ້ງແມ່ນບໍ່? ໂຕປາປາກນີ້ຄືຊິຫາຍາກເນາະ. ແມ່ນ. ແຕ່ວ່າຊີ້ນແຫ້ງໜ້າຈະຫາງ່າຍຢູ່. ໂດຍ ໂດຍ. ທຸກຄົນເນາະ ອັນນີ້ທຸກຄົນກໍຕິດຕາມທາງສາວໂສດມາ ກໍຖ້າຫາກວ່າເຫັນນ້ອງນິຖືກອົກຖືກໃຈ ຫຼືວ່າເປັນຄົນທີ່ແບບກະຕັນຍູ ແບບວ່າຕ້ອງດູແລພໍ່ ຕ້ອງດູແລແມ່ນ້ອງຫຼ້າເນາະ ແລ້ວທຳຄວາມຮູ້ຈັກກໍມາຈີບກັນໄດ້ທຸກຄົນ. ຄືນ້ອງນີ້ກໍຈຳກັດອາຍຸຢູ່ບໍ່ ຜູ້ທີ່ຈະເຂົ້າມາຈີບນ້ອງນີ້? ບໍ່ຈຳກັດ. ບໍ່ຈຳກັດເນາະ. ໂດຍ. ເລື່ອງໜ້າຕາກໍບໍ່ໄດ້ຈຳກັດບໍ່? ໂດຍ ໄດ້ເບິດ. ໄດ້ເບິດເພິ່ນວ່າທຸກຄົນເນາະ. ເພື່ອວ່າໜຸ່ມໆຜູ້ທີ່ເຂົ້າມາເຫັນຄລິບນ້ອງໃນມື້ນີ້ເປັນຄລິບແລກເນາະ ຢາກຮູ້ວ່າຊັ້ນຊະເນາະ ພໍ່ຮ້າງພໍ່ໝ້າຍອີ່ຫຍັງກໍຈີບໄດ້ເນາະ. ນຶກ ການເບື້ອງຕົ້ນທີ່ນ້ອງມາເປີດໃຈ ຄືນ້ອງກໍຢາກສະຫຼະໂສດຢູ່ແລ້ວແມ່ນບໍ່ນີ້? ໂດຍ. ເບິ່ງກັນຈັກເດືອນ ຈັກປີ? ໃຫ້ຕ່ຳສຸດກໍ 4-5 ເດືອນ. ຕ່ຳສຸດແມ່ນບໍ່? ປະມານນີ້. ຖ້າເກີດວ່າໂອ້ລົມກັນໃນ 4-5 ເດືອນນີ້ ເຂົ້າອົກເຂົ້າໃຈ ກໍສາມາດທີ່ຈະເປັນສາມີພັນລະຍາກັນໄດ້ແມ່ນບໍ່? ໂດຍ. ຕ້ອງເອົາເພິ່ນມາຢູ່ນຳແມ່ນບໍ່ນີ້? ແລ້ວແຕ່ກໍໄດ້. ແລ້ວແຕ່ເລີຍແມ່ນບໍ່? ໂດຍ. ໂອ້ ງ່າຍໆ ສະບາຍໆ ເດີເນາະ ຄືນ້ອງເພິ່ນກໍບໍ່ໄດ້ມີຂໍ້ຈຳກັດອີ່ຫຍັງມາກມາຍ. ຖ້າວ່າໃນອະນາຄົດເປັນຊູ້ເປັນແຟນ ຫຼືວ່າເປັນສາມີພັນລະຍາກັນແລ້ວ ຢາກມາຢູ່ພີ້ກໍມາ ຫຼືວ່າຢາກພາໄປຢູ່ພຸ້ນກໍໄປໄດ້ເນາະ. ໂດຍ. ໂດຍໆ ທຸກຄົນເນາະ. ກິນເຂົ້າທ່ຽງໄດ້ນ້ອງຫຼ້າມື້ນີ້ຫະ? ຍັງ. ຍັງບໍ່ທັນກິນຢູ່. ໂດຍ. ຈັກໂມງຊິກິນເຂົ້າທ່ຽງ? ແລ້ວນີ້ກໍອອກໄປກິນແລ້ວ. ເພາະວ່າຕອນນີ້ກໍ 2 ໂມງແລ້ວຈັກເນາະ. ປ້າ ຈະພໍຫຸ່ນຈັກໜ້ອຍເດ້ ຕອນທ່ຽງບໍ່ກິນ. ມີເມນູໂປດບໍ່ ອາຫານການກິນນີ້ ມັກກິນຫຍັງຫຼາຍທີ່ສຸດນີ້? ກິນເຂົ້າປຽກ. ກິນເຂົ້າປຽກ. ເຂົ້າປຽກເສັ້ນອັນນີ້ບໍ່? ໂດຍ. ອາຫານຫຼັກໆ ເລີຍເນາະ. ໂດຍ ມັນງ່າຍດີເນາະນ້ອງຫຼ້າເນາະ. ແບບເປັນສະຖານທີ່ແບບທ່ອງທ່ຽວແບບນີ້ ນ້ອງຢາກໄປບ່ອນໃດຫຼາຍທີ່ສຸດ? ແຖວເຊໂນນີ້. ແຖວແບບວ່າທາງປາກດົງປາກເຊ ນ້ອງເຄີຍໄປທ່ຽວບໍ່? ແບບວ່ານ້ອງຖ້າມີໂອກາດໄດ້ໄປຫັ້ນນະ. ຢາກໄປວັງວຽງ. ວັງວຽງ. ຈຸດບ່ອນທ່ຽວຢູ່ໃສຂອງວັງວຽງນີ້? ຍັງບໍ່ເຄີຍໄປຈັກເທື່ອ. ເຄີຍໄປຈັກເທື່ອ ແຕ່ວ່າຢາກໄປແມ່ນບໍ່? ໂດຍ. ເຫັນແບບວ່າເຫັນເຂົາເຈົ້າຖ່າຍລົງໂຊຊຽວເນາະ ມັນເປັນສະຖານທີ່ທີ່ແບບວ່າງາມແຮງເນາະນ້ອງຫຼ້າ. ໂດຍ. ຖ້າມີໂອກາດກໍຢາກໄປແມ່ນບໍ່? ແມ່ນ. ໂອເຄ. ໂດຍ ອັນນີ້ກໍເປັນຄວາມຝັນອີກສິ່ງໜຶ່ງເນາະ ທີ່ວ່າຄັ້ງໜຶ່ງໃນຊີວິດຢາກໄປວ່າຊັ້ນຊະເນາະ. ໂດຍ. ໂດຍ ນອກຈາກວັງວຽງແລ້ວມີບ່ອນອື່ນອີກບໍ່? ແຖວເມືອງເຟືອງຫັ້ນນະ. ວົນວຽນຢູ່ແຖວນັ້ນແມ່ນບໍ່? ໂດຍ. ກຳລັງມາແຮງເດ້ເນາະ. ເຫັນແຕ່ເພິ່ນເອົາລົງແບບວ່າງາມແຮງ. ຖ້າມີໂອກາດກໍຢາກໄປເນາະ. ໂດຍ. ໂດຍ ຖ້າເກີດວ່າມີໜຸ່ມໆ ເນາະ ເຫັນນ້ອງແລ້ວຢາກມາຫານ້ອງເຮືອນຊານນີ້ ກໍຊິໃຫ້ມາບໍ່ນີ້? ໂດຍ ມາໄດ້. ມາໄດ້ ສະດວກຢູ່ເນາະ. ທຸກຄົນເນາະ ຝາກໜຸ່ມກັນທຸກຄົນນະ ຜູ້ໃດຢາກມາເຫັນຕົວຈິງນ້ອງກໍມາໄດ້ທຸກຄົນເນາະ ນ້ອງເພິ່ນຍິນດີຕ້ອນຮັບ. ໂອເຄທຸກຄົນເນາະ ກໍຖືວ່າມາໃນມື້ນີ້ກໍຄືຊິບໍ່ມີຫຍັງຫຼາຍເນາະ ກໍມາຖາມທາງໃຫ້ FC ເນາະ. ຫຼາຍຄົນກໍຢາກຮູ້ວ່ານ້ອງເພິ່ນມີແຟນແລ້ວບໍ່ ມີຄົນຄຸຍຫຼືຍັງ ປະມານນີ້ເນາະ ປິດໃຈກັບໃຜແລ້ວບໍ່ເນາະ. ຄືມານີ້ກໍໄດ້ຄຳຕອບຮຽບຮ້ອຍ ຄືສະຖານະຂອງທາງນ້ອງກໍຄືໂສດທຸກຄົນເນາະ. ໂດຍ ຍັງບໍ່ທັນມີຄົນໂອ້ຄົນລົມ ເຄີຍມີ ແຕ່ກໍເພິ່ນງຽບໄປຄືວ່າຫັ້ນແຫຼະ. ກໍມາໃຫ້ໂອກາດຕົວເອງອີກຄັ້ງໜຶ່ງເນາະ ຍັງບໍ່ທັນປິດກັ້ນທຸກຄົນເນາະ. ເປີດຕໍ່ໄປນ້ອງຫຼ້າ ຈົນເຮົາພົບພໍ້ເນາະ. ບາງທີເນື້ອຄູ່ເຮົາອາດຈະມາຊ້າກໍໄດ້ເນາະ. ໂດຍ ໂດຍ ເປັນກຳລັງໃຈໃຫ້ນ້ອງເນາະ ໃຫ້ພົບພໍ້ເນື້ອຄູ່ໄວໆເນາະ. ທາງເຮົາກໍຊິຂໍອັບເດດພຽງເທົ່ານີ້ກ່ອນ ໂອກາດໜ້າ